ຕ່ຂ້າພະເຈົ້າກໍໄດ້ສອບຖາມ ພວກເຂົາເຈົ້າກໍໄດ້ສະເໜີຫຼາຍສິ່ງຫຼາຍຢ່າງໃຫ້ພວກເຮົາເຫັນ ເຫັນໄດ້ການພັດທະນາທາງດ້ານເຕັກໂນໂລຢີທັນສະໄໝຂອງຈີນ ເຫັນໄດ້ວ່າຈີນແມ່ນຖືການພັດທະນາທາງດ້ານເຕັກໂນໂລຢີທັນສະໄໝ ຫຼືວ່າ AI ນີ້ ຫຼືວ່າເສດຖະກິດດິຈິຕອນນີ້ເປັນຂໍ້ກະແຈຂອງການພັດທະນາປະເທດຂອງຕົນ. ອັນນີ້ເປັນບົດຮຽນທີ່ດີໃຫ້ແກ່ລາວ. ການຮ່ວມມືທາງດ້ານເຕັກໂນໂລຢີລະຫວ່າງສອງປະເທດນີ້ຈະໄດ້ຮັບການສືບຕໍ່ຮ່ວມມືກັນ. ເຈົ້າ ຂ້າພະເຈົ້າຄິດວ່າອັນນີ້ເປັນອະນາຄົດທີ່ດີລະຫວ່າງການຮ່ວມມືຂອງສອງປະເທດຂອງພວກເຮົາ, ສອງລັດຖະບານຂອງພວກເຮົາ. ມື້ອື່ນມື້ຮືນີ້ ຂ້າພະເຈົ້າກໍຈະສະເໜີເລື່ອງນີ້ຕໍ່ສາຍເລຂາທິການໃຫຍ່ ສີຈິ້ນຜິງ ປະທານປະເທດ ສີຈິ້ນຜິງ ແລະກໍຈະໄດ້ສະເໜີເປັນລາຍລະອຽດເພື່ອການຮ່ວມມືກັນຂອງສອງລັດຖະບານ ໃນວຽກງານພັດທະນາເຕັກໂນໂລຢີໃໝ່ນີ້ຂຶ້ນໃຫ້ໄດ້ຢູ່ລາວ.